ມີຫຍັງເຜົາກັນກະລຸງກະລາ ເຜົາລັບແລ ໂອ້ ກ່ອນ ກ່ອນ ໄດ້ໄໝ? ສະບາຍດີ Hi guys ເນາະ ແພນທີນ Beauty Blogger ເດີ. ມື້ນີ້ແພນທີນອາດຈະມາແບບໃນລຸກທີ່ເອີ້ນໄດ້ວ່າຫຼາຍໆຄົນຕ້ອງໃຫ້ຄວາມສົນໃຈແທ້ແນ່ນອນເລີຍ ເພາະວ່າມັນໃກ້ຈະຮອດ Music Festival. ເອົາລະ ຄືຕອນນີ້ແພນທີນຢູ່ໃນສະພາບການກຽມໜ້າເປັນທີ່ຮຽບຮ້ອຍ ທັງໄພຣເມີ ທັງຮອງພື້ນ ທັງຄອນຊີລເລີ ແລ້ວກະແປ້ງເນາະ ລົງຢູ່ໃນນີ້ເປັນທີ່ຮຽບຮ້ອຍແລ້ວ. ຊຶ່ງບອກໄວ້ກ່ອນເລີຍວ່າໃນຄລິບນີ້ຈະມາແຕ່ງຕາ ແລ້ວກະມີການແຕ້ມ ມີອີ່ຫຍັງແດ່ຈັ່ງຊີ້ນີ້ນະ ດຽວມາເບິ່ງກັນ. ສຳລັບການແຕ້ມຕາໃນມື້ນີ້ ແພນທີນຈະໃຊ້ລົງສີເປັນສີນ້ຳຕານເນາະ ລົງກ່ອນເລີຍ. ສີທີ່ມັນເຂັ້ມຂຶ້ນມາອີກໜ້ອຍໜຶ່ງເນາະ ກໍຈະຄືຈະເປັນເຂັ້ມສີນີ້ ແລ້ວກະລົງຢູ່ທີ່ປາຍຕາ. ປາຍແພນທີນຈະໃຊ້ສີດຳຂຶ້ນມາ ແລ້ວຕໍ່ດ້ວຍການໃຊ້ຄອນຊີລເລີ ລຶບພວກທີ່ແບບສ່ວນເກີນ ຢູ່ສີອອກໂທນແບບບົວໆໜ້ອຍໜຶ່ງເນາະ ມັນກໍຈະເປັນແບບຄ້າຍໆຄືແບບບົວປູດປະມານແບບນີ້ແຫຼະ. ຕໍ່ດ້ວຍສີຕົວນີ້ເລີຍເນາະ ອອກເປັນທອງໆ ສົ້ມໆແດ່. ຕໍ່ໄປກໍຄືຈະໃຊ້ທິດຊູ່ໃນການລຶບເນາະ ລຶບພວກແບບມັນເປັນຝຸ່ນໂຕທີ່ເຮົາແບບບໍ່ຕ້ອງການໃຫ້ມັນຢູ່ຊີ້ນະ. ດຽວຕໍ່ໄປແພນທີນຈະໃຊ້ເປັນກລິດເຕີນັ້ນເອງເນາະ ສຳລັບໃນໂຕນີ້ຂອງອາຍແຫຼະເນາະ ອາຍ Professional Monicon ໝູ່ 15 ເສດສີນັ້ນເອງເນາະ ທີ່ມາໃຫ້ ກໍເລີຍວ່າມັນເໝາະກັບເທດສະການທີ່ເຮົາຈະຕ້ອງແຕ່ງປະມານແບບນີ້ ອີ່ຫຍັງທີ່ມັນແບບເຫຼືອງໆຂຶ້ນມາແດ່ຈັ່ງຊີ້ນີ້ນະ. ເປັນສີນີ້ໃນການລົງຢູ່ຂອບຕາຂ້າງລຸ່ມ ເພີ່ມຄວາມບລາຍໆ ປະສົມກັບອອກມາແດງໆໜ້ອຍໜຶ່ງເນາະ ປະສົມເຂົ້າກັນ. ນີ້ໃນການຂຶ້ນຢູ່ທີ່ໝ່ອງນີ້ເນາະ ແຖວໆປະມານນີ້ແຫຼະ ໃຫ້ມັນແບບມີຄວາມວິ້ງໆຂຶ້ນມາແດ່ໜ້ອຍໜຶ່ງເນາະ. ຈະມາແຕ້ມເປັນແຕ່ລະຈຸດແຕ່ລະຈຸດໄປ ໂດຍໃຊ້ວາສະລິນນັ້ນເອງ ເອົາມາປະສົມກັນກັບອາຍແຊໂດສີຂາວ ແລ້ວເຮົາກໍຈະມາແຕ້ມເປັນຈຸດນຳກັນ. ຕາມດ້ວຍການໃສ່ກລິດເຕີທັບລົງໄປເນາະ ຢູ່ບໍລິເວນຈຸດສີຂາວ ເຮັດໃຫ້ມັນແບບມີຄວາມເຫຼືອມເນາະ ໂດຍໃຊ້ກລິດເຕີເປັນສີຂາວເຊັ່ນດຽວກັນ ກໍຄືສີນີ້. ດຽວເຮົາມາຄອນທົວໜ້າກັນຕໍ່ເລີຍ ສຳລັບໃນຕອນນີ້ ດ້ວຍການລົງສີແກ້ມເປັນສີພີຊ ຕໍ່ດ້ວຍລົງໄຮໄລເລີຍ. ເຮົາເຕີມສີບົວລົງໄປອີກໜ້ອຍໜຶ່ງ. ສຳລັບຕາ ແພນທີນຈະແບບບໍ່ຕິດຂົນຕານັ້ນເອງເນາະ ຈະປາດພຽງມາສຄາຣາ ແລ້ວກະເຮັດຂົນຕາແບບນວນຟຸ້ງໆຂຶ້ນມານີ້. ສຳລັບລິບເນາະ ແພນທີນຈະລົງເປັນລິບໂຕນີ້ເລີຍ ມັນຈະອອກເປັນແບບພີດໆໜ້ອຍໜຶ່ງອະ ປະມານນີ້ແຫຼະ. ຂໍລົງເປັນລິບແມັດເສີມໃສ່ນັ້ນເອງ. ເຮົາຕ້ອງໄດ້ໃຊ້ຄອນຊີລເລີ ມັນຄ່ອຍອອກມາເປັນປະມານແບບນີ້ ແທ້ໆເນາະ. ແລ້ວໆ ນີ້ກໍຄືເປັນລຸກທີ່ເອີ້ນໄດ້ວ່າຊົນເຜົ່າລັບແລເນາະ ສຳລັບໄປງານ Music Festival ຫຼືວ່າເທດສະການດົນຕີໂດຍສະເພາະເລີຍ ຄືສາມາດທີ່ຈະແຕ່ງໄດ້ເນາະ ຫາອີ່ຫຍັງທີ່ແບບມັນຂາວໆມາປະດິດອີ່ຫຍັງແບບນີ້ DIY ກໍໄດ້ເຊັ່ນດຽວກັນເນາະ. ເອົາລະ ແຕ່ງແບບນີ້ແລ້ວໄປມັນໄປມ່ວນໃຫ້